ມິນຈະມາສອນການໂຄລນແອັບແບບນີ້ເນາະ, ໂຄລນແອັບວີແຊັດເນາະ. ຜູ້ໃດທີ່ມັກຕັ້ງບັນຊີວີແຊັດຫຼາຍບັນຊີເນາະ ເພື່ອຂາຍເນາະ ໃຫ້ຫັນມາເບິ່ງທາງນີ້ເນາະ. ແອັບດຽວເຮົາສາມາດໂຄລນເປັນຫຼາຍແອັບເນາະ, ເຮົາສາມາດຕັ້ງຫຼາຍບັນຊີໄດ້ເນາະ. ກ່ອນອື່ນເນາະ ໃຫ້ເຮົາເຂົ້າຢູ່ແອັບເພລສະໂຕຂອງເຮົາເນາະ. ເຮົາເຂົ້າຢູ່ແອັບເພລສະໂຕເນາະ ໃຫ້ຄົ້ນຫາຕົວນີ້ເນາະ MULTI ແລ້ວກໍ APP ເນາະ. ແອັບກໍບໍ່ຄ່ອຍເກັ່ງພາສາອັງກິດປານໃດເນາະ, ແຕ່ວ່າອ່ານວ່າມູຕິແອັບເນາະ ກໍໄດ້ເນາະ. ເປັນແອັບຕົວນີ້ເນາະ ໃຫ້ເຮົາຕິດຕັ້ງເນາະ. ຕົວນີ້ແອັບຈະຕິດຕັ້ງແລ້ວເນາະ ໃຫ້ເຮົາກົດເປີດເລີຍ. ເຮົາກົດເປີດ ມັນຈະເດ້ງມາໜ້າແອັບແບບນີ້ເນາະ. ແລ້ວໃຫ້ເຮົາໄປກົດຢູ່ ກົດໝາຍບວກນີ້ເນາະ, ກົດເຂົ້າໄປເລີຍ. ແລ້ວໄປຢູ່ຕົວທຳອິດຕົວນີ້ເນາະ Import App ຕົວນີ້ເນາະ. ຖືກບໍ່ຖືກກໍບໍ່ຮູ້ເນາະ, ບໍ່ຄ່ອຍເກັ່ງປານໃດພາສາອັງກິດ. ແລ້ວເຮົາເລື່ອນຊອກເນາະ, ບາງອັນມັນຈະຢູ່ທາງລຸ່ມສຸດເນາະ, ບາງອັນມັນຈະຢູ່ທາງເທິງເນາະ, ຫຼືວ່າເຮົາສາມາດຄົ້ນຫາຊອກແອັບຢູ່ບ່ອນນີ້ໄດ້ເນາະ. ນີ້ແອັບເຫັນແລ້ວເນາະ, ແອັບວີແຊັດຕົວນີ້ເນາະ, ໃຫ້ເຮົາກົດບວກບ່ອນນີ້ເລີຍ, ກົດບວກເລີຍ. ແລ້ວມັນຈະຄົ້ນຫາແບບນີ້ເນາະ, ອິນສະຕໍແລ້ວເນາະ. ເມື່ອມັນຕິດຕັ້ງແລ້ວ ມັນຈະເປັນແບບນີ້ເນາະ. ຕົວນີ້ແມ່ນໂຄລນແອັບທີໜຶ່ງເນາະ, ເຮົາສາມາດເພີ່ມຕົວນີ້, ເຮົາເພີ່ມຢູ່ນີ້ອີກເນາະ, ມີຕົວທີສອງຕົວນີ້ ໄປເລີຍ. ແລ້ວກົດບ່ອນໝາຍບວກອີກຕື່ມເນາະ, ກົດຄືເຮົາເຮັດຕົວທຳອິດເນາະ, ແລ້ວມັນຈະເດ້ງມາແບບນີ້ເລີຍ. ແລ້ວກົດໝາຍບວກອີກເນາະ, ກົດຄືເມື່ອກີ້ອີກເນາະ, ມັນຈະເປັນແນວນີ້ເນາະ. ຂໍ້ທີໜຶ່ງເນາະ, ເລກໜຶ່ງເນາະ, ສາມາດເພີ່ມໄດ້ແຕ່ແອັບໜຶ່ງຕົວນີ້ເນາະ, ເຮົາເຮັດເພີ່ມສອງແອັບມັນຈະບໍ່ໄດ້ເນາະ, ແລ້ວເພີ່ມອັນນີ້ອີກ, ເພີ່ມລົງໆ ເລື້ອຍໆ ຕິກໆ ເນາະ. ເຮົາສາມາດເພີ່ມຈົນຮອດ 100 ແອັບພຸ້ນເນາະ, ແອັບຕົວນີ້ ແລ້ວກົດເພີ່ມໄປເລື້ອຍໆ ເລີຍ. ນີ້ມັນຈະຂຶ້ນແບບນີ້ເນາະ, ກົດເພີ່ມເລື້ອຍໆ ເນາະ. ເຮົາສາມາດໂຄລນເປັນເຟສບຸກ ໂຄລນເປັນເມສເຊັນເຈີ ແລ້ວໂຄລນແອັບອື່ນໆ ກໍໄດ້ຄືກັນເນາະ. ເມື່ອເຮົາໝົດແບບນີ້ເນາະ, ເຮົາເລື່ອນບໍ່ໄດ້ ເຮົາກົດບ່ອນນີ້ອີກເນາະ, ກົດບ່ອນໝາຍບວກຕົວນີ້ເນາະ. ຕົວນີ້ມັນສູງສຸດແອັບເພີ່ມຢູ່ຮອດເລກຫ້າເນາະ, ຕົວນີ້ເຮົາສາມາດເພີ່ມຫົກ ເຈັດ ແປດໄດ້ເນາະ, ກົດຢູ່ໝາຍບວກຕົວນີ້ເນາະ. ໄປເລີຍ ແລ້ວກົດຢູ່ແອັບທີ່ເຮົາຕ້ອງການຈະເພີ່ມເນາະ ຫຼືວ່າເຮົາຕ້ອງການຈະໂຄລນນັ້ນເອງເນາະ, ກົດໝາຍບວກເລີຍ. ນີ້ມັນຈະຂຶ້ນເລກຫົກແບບນີ້ເນາະ. ເຮົາສາມາດເພີ່ມໄປເລື້ອຍໆ ຕາມທີ່ເຮົາຕ້ອງການເນາະ. ເຮົາສາມາດໄປຕັ້ງໄດ້ເນາະ, ເພີ່ມໄປເລື້ອຍໆ ເນາະ. ນີ້ຂຶ້ນເລກເຈັດແລ້ວເນາະ, ແລ້ວມັນຈະມີໂຄສະນາໜ້ອຍໜຶ່ງເນາະ. ເຮົາສາມາດໃຊ້ຟຣີ ແຕ່ວ່າຕ້ອງເບິ່ງໂຄສະນາຂອງເຂົາເນາະ. ເພີ່ມໄປເລື້ອຍໆ ເນາະ, ລອງເບິ່ງເນາະ. ນີ້ມັນຈະຂຶ້ນໄປເລື້ອຍໆ ເນາະ. ຂໍ້ດຽວຄືເຮົາເພີ່ມໄດ້ຕາມໃຈເນາະ, ຮອດ 100 ບັນຊີພຸ້ນເນາະ. ແຕ່ວ່າຜູ້ໃດທີ່ມັກຕັ້ງວີແຊັດຂາຍເນາະ, ແຕ່ວ່າມັນສ່ຽງເນາະ, ເຂົາຈະຕວດຈັບ VPI ເນາະ, ບໍ່ແມ່ນ VPI ເນາະ, ເຂົາຈະຕວດຈັບ IP ເນາະ. ເຮົາໂທລະສັບໜ່ວຍດຽວຕັ້ງຫຼາຍບັນຊີເນາະ, ເຂົາຈະສ່ຽງຕໍ່ການຖືກແບນເນາະ. ກົດບວກໄປເລື້ອຍໆ ເນາະ, ໂຄລນໄປເລື້ອຍໆ ເນາະ. ຜູ້ໃດທີ່ມັກສ່ຽງເນາະ ຫຼືວ່າຢາກຕັ້ງວີແຊັດມືຖືໜ່ວຍດຽວ ສາມາດຕັ້ງຫຼາຍວີແຊັດໄດ້ເນາະ. ຖ້າຄລິບວິດີໂອນີ້ມີປະໂຫຍດກັບທຸກຄົນເນາະ, ແລ້ວຢ່າລືມກົດໄລ ກົດຕິດຕາມເນາະ, ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ, ແລ້ວກົດກະດິ່ງແຈ້ງເຕືອນເພື່ອບໍ່ພາດສິ່ງດີໆໃນໂອກາດຕໍ່ໄປເນາະ.